ທັກທາຍສະບາຍດີພີ່ນ້ອງທີ່ຮັກໃນອົງພະເຢຊູຄຣິດເຈົ້າຂອງພວກເຮົາທັງຫຼາຍ. ສຳລັບພະຄຳຂອງພະເຈົ້າໃນມື້ນີ້, ຂ້າພະເຈົ້າເອງຢາກຈະມາແບ່ງປັນຢູ່ໃນພະຄຳພີມັດທາຍບົດທີ 27 ຂໍ້ທີ 11 ຫາຂໍ້ທີ 61. ຂ້າພະເຈົ້າຢາກຈະອະນຸຍາດອ່ານຢູ່ໃນຂໍ້ທີ 50 ຫາຂໍ້ທີ 54 ເພື່ອທີ່ເຮົາຈະຮັກສາເວລາໄປດ້ວຍກັນ. ເອເມນ. ຖ້າພີ່ນ້ອງມີພະຄຳຂອງພະເຈົ້າ, ເຊີນພີ່ນ້ອງທີ່ຈະເປີດໄປໃນພະຄຳພີມັດທາຍບົດທີ 27 ຂໍ້ທີ 50 ຫາ 54. ຂ້າພະເຈົ້າຈະອະນຸຍາດອ່ານເນາະ. ພະເຢຊູເຈົ້າໄດ້ຮ້ອງສຽງດັງຂຶ້ນອີກເທື່ອໜຶ່ງ, ແລ້ວກໍສິ້ນລົມຫາຍໃຈ. ແລ້ວຜ້າກັ້ງໃນພະວິຫານກໍໄດ້ຈີກອອກເປັນສອງຕອນ, ແຕ່ເທິງຮອດລຸ່ມ. ແຜ່ນດິນກໍສະຖານຫວັ່ນໄຫວ ແລະ ໂງ່ນຫີນກໍແຕກອອກເປັນປ່ຽງໆ. ອຸບມົງຝັງສົບທັງຫຼາຍໄດ້ໄຂອອກ, ແລ້ວສົບໄພ່ພົນຂອງພະເຈົ້າຫຼາຍຄົນທີ່ຕາຍໄປແລ້ວກໍຄືນສູ່ຊີວິດ. ຫຼັງຈາກພະເຢຊູເຈົ້າໄດ້ເປັນຄືນມາຈາກຕາຍແລ້ວ, ເຂົາທັງຫຼາຍຈຶ່ງໄດ້ອອກຈາກອຸບມົງ ແລະ ໄດ້ເຂົ້າໄປໃນນະຄອນສັກສິດ ແລະ ປາກົດໃຫ້ຫຼາຍຄົນໄດ້ເຫັນ. ຂໍ້ທີ 54. ເມື່ອນາຍທະຫານກັບພວກທະຫານທີ່ເຝົ້າພະເຢຊູເຈົ້າໄດ້ເຫັນແຜ່ນດິນຫວັ່ນໄຫວ ແລະ ເຫດການທັງໝົດທີ່ເກີດຂຶ້ນນັ້ນ, ພວກເຂົາກໍສະຖານຢ້ານກົວຫຼາຍ, ຈຶ່ງເວົ້າວ່າ, ເພິ່ນແມ່ນບຸດຂອງພະເຈົ້າແທ້ຈິງ. ນີ້ຄືພະຄຳຂອງພະເຈົ້າທີ່ມາເຖິງໃນພວກເຮົາໃນເຊົ້າວັນນີ້. ແທ້ຈິງແລ້ວໃນພະຄຳຂອງພະເຈົ້າໃນມັດທາຍບົດທີ 27 ນີ້ ເປັນຊ່ວງເວລາທີ່ພະເຢຊູຄຣິດຖືກຄຶງຢູ່ເທິງໄມ້ກາງແຂນ. ແລ້ວເຮົາຈະມາເບິ່ງວ່າໃນຊ່ວງນີ້ມີເຫດການຫຍັງແດ່ເກີດຂຶ້ນ ໃນຊ່ວງເວລາທີ່ພະເຢຊູຄຣິດຖືກຄຶງຢູ່ເທິງໄມ້ກາງແຂນ. ສະນັ້ນຄື ຂ້າພະເຈົ້າ ຫຼັງຈາກທີ່ໄດ້ອ່ານໄປແລ້ວ, ຂ້າພະເຈົ້າເຫັນສາມເຫດການທີ່ເກີດຂຶ້ນໃນຊ່ວງທີ່ພະເຢຊູຄຣິດກຳລັງທີ່ຈະໄດ້ສິ້ນພະຊົນແລ້ວເນາະ. ສະນັ້ນຄື ມາເບິ່ງເຫດການໂຕທຳອິດທີ່ເຮົາເຫັນຄື ໜຶ່ງ, ຜ້າກັ້ງໃນພະວິຫານຈີກອອກເນາະ. ນີ້ຄືເຫດການໂຕທຳອິດທີ່ພະເຢຊູຄຣິດໄດ້ສິ້ນລົມຫາຍໃຈ, ຄືຜ້າກັ້ງໃນພະວິຫານຈີກອອກ. ຢູ່ໃນຂໍ້ທີ 51 ໄດ້ບອກວ່າ, ແລ້ວຜ້າກັ້ງໃນພະວິຫານກໍໄດ້ຈີກອອກເປັນສອງຕອນ, ແຕ່ເທິງຮອດລຸ່ມ. ນີ້ຄືສິ່ງທີ່ເຫດການທຳອິດທີ່ເກີດຂຶ້ນ. ຊຶ່ງຜ້າກັ້ງໃນສະໄໝແຕ່ກີ້ໝາຍເຖິງທີ່ເຂົາເຈົ້າເອົາມາກັ້ງຫ້ອງ, ຫ້ອງທີ່ບໍລິສຸດ, ຫ້ອງທີ່ປະໂລຫິດທີ່ຈະເຂົ້າໄປໄດ້. ພຽງແຕ່ປະໂລຫິດເທົ່ານັ້ນທີ່ຈະເຂົ້າໄດ້. ສະນັ້ນຄືມັນຈະມີຫ້ອງບໍລິສຸດທີ່ຈະມີຜູ້ໜຶ່ງທີ່ຈະເຂົ້າໄປອະທິຖານຕໍ່ພະເຈົ້າ. ສະນັ້ນຄືເມື່ອຕອນນີ້ ຖ້າມີຊ່ວງເວລາໃດທີ່ປະໂລຫິດຈະເຂົ້າໄປອະທິຖານ, ເປັນຊ່ວງນັ້ນເປັນຊ່ວງທີ່ພະເຈົ້າໄດ້ອະນຸຍາດໃຫ້ມີແຕ່ປະໂລຫິດພຽງຜູ້ດຽວທີ່ຈະເຂົ້າໄປອະທິຖານ. ສະນັ້ນຄືໃນຊ່ວງທີ່ພະເຢຊູຄຣິດໄດ້ສິ້ນລົມຫາຍໃຈ, ໄດ້ຕາຍຢູ່ເທິງໄມ້ກາງແຂນ, ມັນຈຶ່ງໝາຍຄວາມວ່າຜ້າກັ້ງໂຕນີ້ໄດ້ຂາດອອກ, ໄດ້ສີກອອກຕັ້ງແຕ່ເທິງຈົນຮອດລຸ່ມ. ຊຶ່ງໝາຍຄວາມວ່າເຮົາທຸກຄົນສາມາດທີ່ຈະເຂົ້າໄປຫາພະເຈົ້າໄດ້ທຸກສະຖານະການ, ໄດ້ຕະຫຼອດເວລາ. ສະໄໝແຕ່ກີ້ມີພຽງແຕ່ປະໂລຫິດເທົ່ານັ້ນ, ແຕ່ເມື່ອພະເຢຊູຄຣິດສິ້ນລົມຫາຍໃຈ, ຜ້າກັ້ງນັ້ນຈີກອອກ. ແລ້ວຂອບຄຸນພະເຈົ້າ, ເຮົາທຸກຄົນ ບໍ່ວ່າຈະເປັນສິດຍາພິບານ, ຜູ້ເຊື່ອ ແລ້ວກໍຜູ້ນຳທຸກຄົນສາມາດທີ່ຈະອະທິຖານຕໍ່ກັບພະເຈົ້າໄດ້ຕະຫຼອດເວລາ. ເອເມນ. ຂອບຄຸນພະເຈົ້າ. ນີ້ຄືເຫດການໂຕທຳອິດທີ່ເຮົາເຫັນ. ເຫດການໂຕທີສອງທີ່ເຮົາເຫັນກໍຄື ເກີດແຜ່ນດິນໄຫວ. ເກີດແຜ່ນດິນໄຫວ. ຢູ່ໃນຂໍ້ທີ 51B ບອກວ່າ, ແຜ່ນດິນກໍສະທ້ານຫວັ່ນໄຫວ ແລະ ໂງ່ນຫີນກໍແຕກອອກເປັນປ່ຽງໆ. ອັນນີ້ຄືສິ່ງທີ່ເຮົາເຫັນ ໝາຍເຖິງລິດທານຸພາບຂອງພະເຈົ້າ. ພະເຈົ້າ ກ່ອນທີ່ພະອົງຈະສິ້ນລົມຫາຍໃຈ, ສົ່ງສັນຍານວ່າແຜ່ນດິນໄຫວ. ນີ້ຄືລິດອຳນາດ, ລິດທານຸພາບອັນຍິ່ງໃຫຍ່ຂອງພະເຈົ້າ, ພີ່ນ້ອງ. ເຫດການແຜ່ນດິນໄຫວເນາະ. ແລ້ວຂໍ້ທີ 54 ແມ່ນຫຍັງເກີດຂຶ້ນຢູ່ໃນຫັ້ນ? ເມື່ອນາຍທະຫານກັບພວກທະຫານທີ່ເຝົ້າພະເຢຊູເຈົ້າໄດ້ເຫັນແຜ່ນດິນໄຫວ ແລະ ເຫດການທັງໝົດນີ້ເກີດຂຶ້ນນັ້ນ, ພວກເຂົາກໍສະທ້ານຢ້ານກົວຫຼາຍ, ຈຶ່ງເວົ້າວ່າ, ເພິ່ນແມ່ນບຸດຂອງພະເຈົ້າແທ້ຈິງ. ເຫດການໂຕນີ້ເຮັດໃຫ້ພວກທະຫານໄດ້ສະທ້ານຢ້ານກົວ ແລະ ຮູ້ວ່າແມ່ນພະເຈົ້າທີ່ແທ້ຈິງ. ພະເຢຊູຄຣິດໄດ້ສິ້ນພະຊົນ, ຜ້າກັ້ງໄດ້ຈີກອອກ, ທຸກຄົນສາມາດເຂົ້າຫາພະເຈົ້າໄດ້ ແລະ ແຜ່ນດິນໄຫວສະທ້ອນເຖິງລິດອຳນາດຂອງພະເຈົ້າ. ແລະ ຕົວທີສາມທີ່ເຮົາເຫັນກໍຄື ອຸບໂມງຝັງສົບເປີດອອກເນາະ, ອຸບໂມງຝັງສົບເປີດອອກ. ຢູ່ໃນຂໍ້ທີ 52 ອຸບໂມງຝັງສົບທັງຫຼາຍໄດ້ໄຂອອກ, ແລ້ວສົບໄພ່ພົນຂອງພະເຈົ້າທັງຫຼາຍທີ່ໄດ້ຕາຍໄປແລ້ວກໍຄືນສູ່ຊີວິດ. ຫຼັງຈາກພະເຢຊູເຈົ້າເປັນຄືນມາຈາກຕາຍແລ້ວ, ເຂົາທັງຫຼາຍຈຶ່ງໄດ້ອອກຈາກອຸບໂມງ ແລະ ໄດ້ເຂົ້າໄປນະຄອນສັກສິດ ແລະ ປາກົດໃຫ້ຄົນທັງຫຼາຍໄດ້ເຫັນ. ອັນນີ້ຄືເຮົາຈະເຫັນວ່າ ເມື່ອເຫດການຕົວທີສາມຄື ອຸບໂມງຝັງສົບເປີດອອກ. ນີ້ສະແດງເຖິງເຮົາມີຄວາມຫວັງໃນພະເຈົ້າ, ເຮົາມີຄວາມຫວັງໃນພະສັນຍາ. ພະເຈົ້າໄດ້ຟື້ນຄືນຈາກຄວາມຕາຍແລ້ວ, ພີ່ນ້ອງ. ພະເຈົ້າບໍ່ໄດ້ຢູ່ທີ່ອຸບໂມງອີກຕໍ່ໄປ. ຢູ່ໃນໂຢຮັນບົດທີ 5 ຂໍ້ທີ 28 ພີ່ນ້ອງສາມາດໄປອ່ານໄດ້. ພະອົງຊົງສັນຍາວ່າພະອົງຈະເປັນຄືນມາຈາກຄວາມຕາຍ ແລະ ເມື່ອພະອົງຟື້ນຄືນຈາກຄວາມຕາຍ, ເຮົາທຸກຄົນກໍຟື້ນຄືນຈາກຄວາມຕາຍກັບພະອົງເຊັ່ນກັນ ແລະ ເຮົາມີຄວາມວາງໃຈໃນພະເຈົ້າ. ເອເມນ. ເພາະສະນັ້ນຄືເຮົາຜູ້ເຊື່ອໃນມື້ນີ້ ເຮົາເຫັນເຫດການທີ່ພະເຢຊູຄຣິດໄດ້ສິ້ນພະຊົນ ຄືຜ້າກັ້ງຈີກອອກ ແລະ ເຮົາສາມາດເປັນພະເມດຕາຂອງພະເຈົ້າ, ເຮົາສາມາດເຂົ້າຫາພະເຈົ້າໄດ້ຕະຫຼອດເວລາ. ແລະ ຕົວທີສອງຄືແຜ່ນດິນໄຫວ, ລິດອຳນາດຂອງພະເຈົ້າ ແລະ ອຸບໂມງຝັງສົບ ສະແດງເຖິງເຮົາມີຄວາມຫວັງໃນພະເຈົ້າ. ນີ້ຄືພະຄຳຂອງພະເຈົ້າທີ່ມາເຖິງພວກເຮົາໃນມື້ນີ້, ໃຫ້ເຮົາມີຄວາມວາງໃຈ, ມີຊີວິດໃໝ່ ແລະ ລໍຖ້າເຖິງເຫດການທີ່ພະເຈົ້າທີ່ຈະເຮັດໃນຊີວິດຂອງພວກເຮົາ. ເອເມນ. ຮ່ວມໃຈກັນອະທິຖານ. ພະເຈົ້າບິດາ, ພວກລູກສັນລະເສີນແດ່ພະອົງ, ຂອບຄຸນພະເຈົ້າສຳລັບການຊົງນຳທີ່ມາຈາກອົງພະເຈົ້າ, ທີ່ພະເຢຊູຄຣິດໄດ້ຕາຍຢູ່ເທິງໄມ້ກາງແຂນເພື່ອພວກລູກ, ທີ່ພະເຈົ້າເປັນຜູ້ທີ່ຈະໃຫ້ຄວາມຫວັງໃນຊີວິດຂອງພວກລູກດ້ວຍພະເຈົ້າ. ຂອບຄຸນພະອົງ, ອະທິຖານໃນພະນາມເຢຊູຄຣິດເຈົ້າ. ເອເມນ, ເອເມນ. ຂອບຄຸນພະເຈົ້າ. ຂໍພະເຈົ້າອວຍພອນພີ່ນ້ອງທຸກໆຄົນ.